ດອກບັກພຳ. ພີ່ນ້ອງມາເບິ່ງອັນຕົ້ນບັກພຳຂະໜ້ອຍ ດອກຫຼາຍຂະໜາດ ປີນີ້ຊິເປັນໝາກຫຼາຍເລີຍ. ໂອ້ ເຕັມຖີບເລີຍ ກິນບໍ່ຫວັດບໍ່ໄຫວອັນນີ້ ນີ້ນະ. ຊິໄດ້ກິນຫຼາຍຢູ່ປີນີ້ນະ ປີກາຍບໍ່ມີ ບໍ່ມີຄົນໜ່ວຍ. ໂອ້ ຈະແມ່ນຫຍັງມັນເປັນອັນນີ້ເນາະ ອັນນີ້ນະ ມັນຊິໄດ້ບໍ່ນີ້ນະ? ນີ້ຍັງກິນຮາກນີ້ ກິນເຂົ້າ ກິນເຫງົ້າ ກິນຮາກມັນໄດ້ບໍ່ນີ້? ຫາກະປູກໄດ້ 2-3 ປີ ພີ່ນ້ອງ ດອກຫຼາຍຂະໜາດ ບໍ່ທັນໄດ້ບານ. ຮ້ອນມື້ນີ້ນະ ອາກາດດີດີ ລົມດີດີ. ງາມຂະໜາດ ຫາກະປູກໄດ້ 2 ປີ ຕົ້ນນີ້ 2 ປີ ຖ້ວມຖີບ ປີກາຍບໍ່ເປັນ. ເກັບແມງກະນູນກໍຢູ່ນີ້ລະ ເດ້ ຊິບານອອກມາລະ ເປັນສີນີ້ ຂາວອອກມາລະ. ໝາກຊິຫຼາຍເຕັມທີ່ ເປັນໝາກກັນເຕັມທີ່ ຫຼາຍໆ ເຍອະແຍະ. ອັນນີ້ມັນເຂົ້າໝາກຄຳ ໜ່ວຍໃຫຍ່ໄດ໋ພີ່ນ້ອງ ເທົ່າກຳປັ້ນ. ໄປເບິ່ງໝາກພີດ ແອັບເປິ້ນນີ້ ຈັກເປັນຫຼືບໍ່ເປັນປີນີ້ ໂອ້ໂຫ ງາມຫຼາຍ ຫຼາຍຢູ່ດີພີ່ນ້ອງ. ຜັກກາດນີ້ຊິເປັນຕາໃບ ອັນນີ້ຊິບໍ່ເປັນໝາກເລີຍ ນີ້ ຊິເປັນຕາຫຼອກ ຕາຍອດຊື່ໆນີ້. ໄດ້ໄປເກັບອັນ ເປັນນາເນາະ ຄືວ່າມັນເປັນນາ ຄັນມັນເປັນຮອດອັນຈັ່ງຊີ້ລະ ເຊີມເດີມຢູ່ ເປັນຮອດອັນ ຫຼາຍໃນເຫງົ້າພີ້ລະ. ແຕ່ທາງນອກນີ້ຊິເປັນງ່າໄວຊື່ໆ ຕາມເຫງົ້າໃຫຍ່ ງ່າໃຫຍ່ນີ້ຊິເປັນໝາກ. ໂອ້ ກິນນີ້ບໍ່ເວົ້າລະ ຫວານ ໝາກອັນນີ້ມັນຫວານເດ້. ນີ້ຊິໄດ້ອັນ ໝາກອັນນີ້ກໍບໍ່ທັນໄດ້ເປັນ ເຄືອຫຼາຍຂະໜາດ ອັນນີ້ກໍໄດ້ ນີ້ ບໍ່ທັນໄດ້ເປັນດອກ ກຳລັງຊິເປັນ. ໂຕນີ້ສຸດທ້າຍໝູ່ກິນ ນີ້ບ່ອນປູກເຂົ້າກໍໄດ້ ເອົາໄຂ່ມາຖິ້ມໃສ່ ເປືອກໄຂ່ ດອກບັກພີດ ອັນນີ້ນະ ດອກພີດກໍຊິຫຼາຍເຕີບຢູ່ເດ້. ແຕ່ອັນນີ້ ນີ້ດອກເລີຍ ເປັນດອກເລີຍ. ຕົວນອກເພິ່ນຊິຫຼາຍວະ ຄືວ່າຢາກຕາຍຢູ່ຕົວນອກ. ອັນນີ້ໂຕອັນ ເອົາໜ່ວຍມັນປູກນີ້ ເຫງົ້າແມ່ມັນພັງນີ້ນະ ມັນລົ້ມ ມັນຫັກ ຕັດຖິ້ມ ແລ້ວເອົາເບ້ຍມັນໄວ້ນີ້ ເບ້ຍມັນໄດ້ ໂຕນີ້ແມ່ນເບ້ຍມັນ. ຊິມີໝາກຫຼາຍຢູ່ບໍ່ເນາະ ອັນນີ້ກໍໄດ້. ໂຕນີ້ເປັນເບ້ຍມັນນະ ເອົາໄວ້ສອງຕົ້ນຕິດກັນ ໄວ້ແຄມຫົວ. ມີດອກຫຼາຍຢູ່ບໍ່ນໍ? ຄືວ່າດອກກໍຊິບໍ່ຫຼາຍປານໃດດອກ ມັນເປັນຄັ້ງແລກເລີຍ ມື້ແລກ ປີແລກ. ໂອ້ຍ ສຽງລົດ ຂໍໂທດພີ່ນ້ອງ. ໂອ້ຍ ພໍ່ເຖົ້ານີ້ເອົາອັນນີ້ມາປູກຈັ່ງໃດນີ້? ຜັກຂະແຍງ ຂ້ອຍຊິປູກຜັກຂະແຍງໃສ່. ເພິ່ນປູກຜັກອັນນີ້ ຜັກຫອມແພວ. ມັນຊິຕາຍບໍ່ ວ່າມັນຍັງໜາວຢູ່ ມັນຊິຢູ່ບໍ່? ຊື້ຜັກຫອມແພວໃສ່ໃຫ້ມັນເປັນ ປູກຜັກຂະແຍງນະ. ຖົ່ວກໍປູກແລ້ວ ບໍ່ທັນໄດ້ອັນເກີດດອກ. ນີ້ຂ້າງກໍເດ້ ປູກໃສ່ບ່ອນເກົ່ານີ້ລະ. ເບຍເບິ່ງດອກບັກແອັບເປິ້ນມີບໍ່? ວ່າຊິຕັດສອມງ່າຊຸມນ້ອຍຊັ້ນຖິ້ມ ງ່າແອັບເປິ້ນ ມີຢູ່ຄືກັນນີ້ເດ້ ກຳລັງປູກ. ແອັບເປິ້ນມັນຊິສຸດທ້າຍ ບໍ່ຫຼາຍ ທັນໄດ້ເປັນກ້ອນດອກ. ເບຍກະທຽມ ຽບກັບຜັກກາດສົມກັນຢູ່ ວ່າຊິມາຂຸດອອກໂຕອັນຫົວມັນບໍ່ໄດ້ຂຸດອອກນີ້ ປະໄວ້ແຕ່ໂຕເປັນຕົ້ນຈັ່ງຊີ້ ຕົ້ນດຽວນີ້ ຕົ້ນດຽວ ຕົ້ນດຽວນີ້ຂຸດໄວ້ ໂຕເປັນຫຍ່ອມເປັນຫຍ່ອມນີ້ເປັນຫົວໄດ໋ຫັ້ນນະ ຫົວປີກາຍບໍ່ໄດ້ຂຸດອອກເບິດເດ້ ຂຸດອອກໄປຍັງໃບ. ໂອ້ຍ ຈະແມ່ນເນາະ ນີ້ເດ້ ອັນມັນອອກຈັ່ງຊີ້ນະ ມັນຫົວໃຫຍ່ ຂະນ້ອຍກໍເອົາມາບົ່ງນີ້ ເອົາມາຂຸດມາບົ່ງນີ້ ບົ່ງໃຫ້ມັນໃຫຍ່ ໃຫ້ຫົວມັນໃຫຍ່ ໃຫຍ່ເດ້ ສ່ຳເຂົາຂາຍຢູ່ຕະຫຼາດພຸ້ນນາຍ ຫອກກະທຽມ ແຕ່ນີ້ກະບົ່ງຄືກັນນີ້ ເພາະວ່າເຈົ້າຊິໄຂ່ມາໃສ່ກະໃສ່ຢູ່ ແຕ່ວ່າຈະ ຈັ່ງຊີ້ມັນຫົວບໍ່ໃຫຍ່ແລ້ວ ອັນນີ້ມັນ ເຮົາບໍ່ໄດ້ຂຸດປີກາຍນີ້ ຂຸດຫົວມັນອອກນີ້ ອອກບໍ່ໃຫຍ່ ອັນທີ່ມັນຢູ່ໂດດໆ ຈັ່ງຊີ້ ຈັ່ງຊີ້ ອັນໃຫຍ່ ຫົວໃຫຍ່ ຫົວຈັ່ງຊີ້ນະ ແຕ່ວ່າຊິມາຂຸດອອກນີ້ ຈົ່ງໄວ້ແຕ່ຫົວດຽວ. ຂະນ້ອຍກໍເອົາມາປູກ ແຄມຫົວນີ້ນີ້ ປູກຢາຍໄວ້ນີ້ ຢາຍໄວ້ ສອງສາມຕົ້ນ ສີ່ຕົ້ນ ຫ້າຕົ້ນ ປູກໄວ້ ວ່າຊິເອົາມາສັບອີກຢູ່ ສັບໃສ່ນຳມື້ນີ້ ນີ້ ປູກໃໝ່ ຊິຂຸດເອົາເບ້ຍໂຕມັນອອກນີ້ ເອົາມາປູກໃສ່ ສັບໃສ່. ແລ້ວມັນກໍຫົວໃຫຍ່ ແມ່ນເບິດນີ້ ໃນແຄມຫົວນີ້ ຖ້າປູກ ນ້ອຍປູກໄວ້ ແຕ່ເບິ່ງບັດຍາມກູ້ຍາມເກັບ. ຫົວກະທຽມ ຖົມໄວ້ກ່ອນ. ເຫັນບໍ່? ປູກໄວ້ ມັນຫ່າງໂພດ ຊິມາປູກມາສັບໄວ້ກ່ອນ ວັນທິດກ່ອນຊິມາສັບ ວັນທິດ ວັນເສົາຍັງເຮັດວຽກຢູ່ ວັນທິດຊິມາສັບໃສ່ ໃຫ້ມັນຖີ່ ເພາະວ່າມັນຫ່າງໂພດ. ສວນກໍບໍ່ທັນເປັນສວນດອກນີ້ ເພິ່ນຍັງໄດ້ປູກຫຍັງ ເພິ່ນຍັງເດືອນ 3 ເດືອນ 4 ຄ່ອຍເພິ່ນຊິປູກ. ນີ້ບ້ານຜັກອີ່ຕູ່ ຜັກນາງຕູ່ ບານແລ້ວ ບານໄປ ມັນບໍ່ຢ້ານໜາວດອກຜັກອີ່ຕູ່ ນີ້. ພີ່ນ້ອງເອີຍ ລົມວີໆ ເຫັນບໍ່ ລົມພັດກົກໄມ້ ອາກາດ ໝາກບວບກໍຕົກແຕ່ງຕົກແຕ່ງນັ້ນແຫຼະ ໝາກຄູຊິເບິດແລ້ວຫັ້ນນະ ບໍ່ໄດ້ເກັບມັນ ແຕ່ໃນມັນຊິອອກຫຼາຍຢູ່. ມັນອອກວຽກຜູ້ໃດຊິເບິ່ງ ມັນອອກຢູ່ຕົກຢູ່ໃສ ຕົກຢູ່ເທິງກໍບັກຫຼາຍໆ ຢູ່ວ່ານີ້ນະ ຕົກແຕ່ງຕົກແຕ່ງຢູ່ຫັ້ນນະ ມັນເຫ່ຍລົງນຳໝູ່ນີ້ແຫຼະ ໃນບັກບວບກໍຢ່າມັນ ຂະນ້ອຍຊິບໍ່ນະ ວ່າເບິ່ງອອກວຽກເລີຍ. ເອີຍ ແຕ່ຄະລີນສວນດອກ ຂະນ້ອຍຊິບໍ່ມັກຄະລີນດອກ ແຕ່ມັກປູກສະໂດດລະ. ຊິປູກບັກແຕງ ປູກບັກແຕງ ໃນຊ່ວງຂ້າງໝາກຮາກກໍເທເບິດລະ ມັນອອກຜູ້ໃດຈະຊິອັນນັ້ນ ເອົາຖັງໃສ່ໄດ້ນີ້ ຂ້າງໝາກຮາກ ເທພັງມັນລົ້ມ ຢ່າມັນ. ບັກພິກປີນີ້ບໍ່ປູກຫຼາຍ ຊິປູກສອງສາມຕົ້ນ ອັນນີ້ຊິປູກບັກຖົ່ວສຸກາຟີໃສ່ ບ່ອນນີ້ຊິປູກອັນນັ້ນ ໝາກອັນກະເລບໃສ່ ໝາກອັນດາແຊງຫັ້ນນະພີ່ນ້ອງ ຊິປູກໃສ່ ໃສ່ມັນຂຶ້ນຈັ່ງຊີ້ ຂາຕົວນີ້ ຜັກຫອມກຳລັງເກີດ ມັນວິດໜາວນະ ກໍເກີດຂຶ້ນມາຊີ້ ປູກຜັກບົ່ວຜັກທຽມ ນີ້ຜັກບົ່ວອັນໃຫຍ່ ກະຜັກຂາດ ກະຜັກຫອມເປ ກະໄວ້ລະ. ກະບັກພິກກັບບັກເຂືອນີ້ນະ ຊິອອກບໍ່ອອກ ໝອກກະຢ່າລະ ພິກຫຼາຍຢູ່ ບັກເຂືອກະຫຼາຍຢູ່. ບໍ່ໄດ້ເອົາເຂົ້າມາຫວ່ານປະ ຂຸດໆ ລະບາດນີ້. ຫຍັງຕູ້ນີ້ ເອົາຫຍັງມາເໜັບໃສ່ນີ້? ໂອ້ຍ ຜັກອີເລີດຂ້ອຍ ເອົາມາຖິ້ມໃສ່ນ້ຳ ມັນກະຊິອອກຈັ່ງໃດ. ນີ້ເດ້ ກາເບຍ ອັນນັ້ນ ຜັກອີເລີດທີ່ວ່ານັ້ນ ຫົວສີໄຄຊິເອົາໄປປູກ. ຖ້າໄດ້ປູກ ມັນຍັງໜາວ ມັນຮ້ອນຈັກໜ້ອຍຈະປູກ. ເພາະມັນໃສ່ນ້ຳຫຼາຍໂພດເດ້ນີ້ນະ ມັນກະຊິຕາຍແລ້ວນະ. ຫົວສີໄຄນີ້ ໃສ່ພໍດີໆຊື່ນີ້ ໄປໃສ່ຫຼາຍກະໄດ້ ຍອດມັນກະເນົ່າເດີຕູ້. ນ້ຳຫຼາຍໂພດ. ແຊ່ນ້ຳໃຫ້ຮາກມັນອອກ ແລ້ວກະຊິໄປປູກ ຈັກສະບາຍ. ເອົ້າ ແມ່ນຫຍັງອັນນີ້ຄືປ່ຽນບໍ່ໄດ້ ຄືບໍ່ຈັກຕັ້ງຢູ່ເນາະ. ປູກໄວ້ປູກ ຊື້ມາປູກນີ້ເປັນ 5 ດອນພຸ້ນເດ້ນີ້. ໂອເຄລະພີ່ນ້ອງເອີຍ ຢູ່ດີມີແຮງ ເບິດສູ່ຄູ່ສູ່ຄົນ. ອັນນີ້ມາຖ່າຍດອກໃໝ່ໆໃຫ້ເບິ່ງ ດອກແອັບ ດອກບັກພີດ ດອກບັກພຳ ບໍ່ແມ່ນບັກພີດ ຂໍໂທດພີ່ນ້ອງ. ອັນນີ້ເປັນບັກພຳ ດຽວມັນຊິອອກມານີ້ ໂອ້ຍ ຄັນມັນຕິດເບິດນີ້ ໂອ້ ໜ້າຫັກ. ບາຍພີ່ນ້ອງ ອາກາດດີ ມັນເດີ ມາຖ່າຍອາກາດໃຫ້ເບິ່ງ ເຫັນບໍ່ ແສງຕາເວັນ ເບິ່ງເດາະ ຕາເວັນຢູ່ເທິງ ອາກາດດີດີ ມັນ ມື້ນີ້ອາກາດດີ ກະໄດ້ອອກມາຖ່າຍໃຫ້ພີ່ນ້ອງເບິ່ງ ໝູ່ຄູ່ເບິ່ງ. ເຫັນບໍ່ ລົດເຂົາມາແຕ່ງານນີ້ ວັນໆໆນີ້ ຍາມນີ້ກະເປັນຈັ່ງຊີ້ລະ ລົມບີໆຢູ່ ເຫັນບໍ່ ລົມແຮງອີ່ຫຼີ. ຮ້ານລົດໄດ້ແຕ່ທາງໜ້າເຮືອນນີ້ ຮ້ານແປງລົດ. ໂອເຄພີ່ນ້ອງ ບາຍເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ບາຍ.